ນັກພາວະນາ ນັກປະພຶດປະຕິບັດທຳ ຖ້າຢາກລະນິວອນ ຖ້າຢາກຟອກຈິດຟອກໃຈຂາວສະອາດ ການລະນິວອນຫ້າ ສິນນະມິດທະ ຫຼືວ່າກາມພະຍາບາດບຽດບຽນ ຄວາມງ່ວງ ຄວາມມັນຢາກນອນ ເຮັດໃຫ້ຈິດຕື່ນ. ນີ້ ສະຖານທີ່ນີ້ ມານັ່ງປະພຶດປະຕິບັດ ມາຝຶກຈິດຝຶກໃຈ ຕ້ອງຢູ່ບ່ອນສູງໆ ຕ້ອງຢູ່ບ່ອນໜ້າເຫວໃຫ້ມັນຊັນ. ເພາະວ່າຫຍັງ? ເພາະວ່າຈິດມັນຊິຕື່ນຕະຫຼອດ. ເມື່ອມັນຕື່ນແລ້ວ ຈິດມັນຊິເດັ່ນ ເດັ່ນຄືນິວອນມັນຊິຄອບງຳບໍ່ໄດ້ ເພາະວ່ານິວອນມັນຊິມາແຊກ ມັນຈະເດັ່ນ ເດັ່ນແລ້ວມັນຈະເປັນຜູ້ຮູ້ ຜູ້ຕື່ນ. ຜູ້ຕື່ນກໍຄືຜູ້ຮູ້ ຜູ້ເບີກບານ ເປັນພຸດທະ ເປັນປັນຍາ ເປັນສະຕິ ເປັນລ້ວນໆເນາະ ຕອນຍາດໂຍມເນາະ. ອັນນີ້ເປັນພູເຂົາຄວາຍ ສະຖານທີ່ປະພຶດປະຕິບັດທຳນະ ເປັນສະຖານທີ່ລຶກລັບ. ຖ້າຜູ້ໃດຢາກຝຶກຈິດຝຶກໃຈ ສະຖານທີ່ນີ້ເໝາະສົມ. ຢາກບອກວ່າຊີວິດທຸກຄົນຍ່ອມແປຜັນ, ສິ່ງສຳຄັນຢ່າປະໝາດ, ສິ່ງຜິດພາດຄືບົດຮຽນ, ສິ່ງພາກພຽນຍ່ອມມີຜົນ, ສິ່ງຊ່ວຍຕົນຄືປັນຍາ, ສິ່ງບູຊາຄືບຸນຄຸນ, ພາຄ້ຳຈູນຄືພໍ່ແມ່, ພາເສີມແກ້ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພາເມົາມົວຄືຄວາມຢາກ, ພາລຳບາກຄືຄວາມກຽດຄ້ານ, ໃຈເບີກບານຄືບໍ່ມີໜີ້, ໃຈປົນປີ້ຄືອະບາຍຍະມຸກ, ພາໃຫ້ສຸກຄືທຳມະ. ທຳມະຂອງອົງສຳມາສຳພຸດທະເຈົ້ານີ້ແຫຼະ ຊິລ້າງຈິດລ້າງໃຈ, ລ້າງກິເລດ, ລ້າງຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມເສົ້າໝອງຂອງຈິດ ໃຫ້ເຮົາຂາວສະອາດບໍລິສຸດນະ, ປາສະຈາກສິ່ງທີ່ສົກກະປົກນະ. ໃຜເຫັນຄລິບນີ້ກໍອະນຸໂມທະນາສາທຸ.